ສະບາຍດີເດີປ້າເດີ. ສະບາຍດີ. ໄດ້ແລ້ວບາດນີ້ເນາະ. ໂດຍ. ຊ່າງຕໍ່ບໍ່ຢູ່ອີກບໍ່ມື້ນີ້ກະ? ບໍ່ຢູ່ໃດ໋ ຄັນແມ່ນຢູ່ກໍເປັນມື້ອື່ນພຸ້ນແຫຼະ. ເພິ່ນໄປເຮັດວຽກ ເພິ່ນເຮັດວຽກກໍແລ້ວເນາະ. ໂດຍ ເພິ່ນໄປເຮັດວຽກ ຖ້າອັນນີ້ມາກໍຄືເຊົາເພິ່ນວ່າ. ກໍມາເຮັດໃຫ້ແມ່ ເຮັດວຽກແລ້ວ. ໂດຍ. ອັນນີ້ກໍມາພໍດີມື້ນີ້ເນາະ. ໂດຍ. ຊິເຮັດນີ້ແລ້ວບາດນີ້ເນາະ. ໂດຍ. ໃຫ້ເພິ່ນໄວ້ເຮັດໃຫ້ ຄັນເພິ່ນບໍ່ເຮັດໃຫ້ກໍຄົນອື່ນມັນກໍຢ້ານບໍ່ຄັກ ບໍ່ຄືເພິ່ນເຮັດ. ເພິ່ນເວົ້າໃດ? ໂດຍ. ຊ່າງຕໍ່ວ່າບໍ່ຄືເພິ່ນບໍ່? ເພິ່ນແນວໃດກໍໄດ້ ຄືເພິ່ນເຮັດ ເພິ່ນຊິມາເຮັດ ເພິ່ນເຮັດໃຫ້ ເພິ່ນເຮັດເອງ. ໂດຍ. 110 ລູກ ພໍດີແລ້ວຄວາມສູງ. ອ້າວ ພີ່ນ້ອງເນາະ ສະບາຍດີເດີພີ່ນ້ອງ ທັກທາຍສະບາຍດີພີ່ນ້ອງ ເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ມື້ນີ້ບ່າວລິມາເຮືອນປ້າແຕ໋ວ ປ້າແຕ໋ວ ປ້າແຕ໋ວນອນພັກຜ່ອນ ປ້າແຕ໋ວນອນພັກຜ່ອນພີ່ນ້ອງເນາະ. ພີ່ນ້ອງ ມາເຮືອນປ້າແຕ໋ວມື້ນີ້ ປ້າແຕ໋ວກຳລັງພັກຜ່ອນ. ໂອ້ຍ ເຮືອນແດງພີ່ນ້ອງເນາະນີ້. ດຽວມາເບິ່ງ ຜັກປ້າແຕ໋ວເກີດດອກໄປແລ້ວນີ້ພີ່ນ້ອງ. ລາວເປັນຄົນດຸໝັ່ນໄດ໋ພີ່ນ້ອງ ນີ້ ດຸໝັ່ນອີ່ຫຼີ. ຜັກນອກ ເຫັນເຂົາຂາຍເດ້ຜັກນອກ. ເດ້ ປ້າແຕ໋ວລາວຊື່ນນອນແລ້ວເບິ່ງ ບາດນີ້ພີ່ນ້ອງເອີຍ. ເດ້ ພັກຜ່ອນ. ເອົ້າ ເຮັດຫຍັງອັນນີ້ກັບມົດແດງອັນນີ້? ມັນຍັງຊົນຢູ່ຫັ້ນແລ້ວ. ອ້າວ ໄດ້ແລ້ວບໍ່ນີ້? ໂດຍ. ໄດ້ນີ້ແຫຼະພີ່ນ້ອງ ເພິ່ນມາສົ່ງໃຫ້ຫວ່າງຊົ່ວໂມງໜຶ່ງແຫຼະ. ແລ້ວແລ້ວນີ້ ຈັກໜ່ວຍນີ້? 110 ລູກ. 110 ໜ່ວຍ. ຈັກເຊັນນີ້? ບໍ່ຮູ້ແຫຼະ ເພິ່ນບໍ່ໄດ້ຕັດໃຫ້ລະອຽດບໍ່? ເພິ່ນບໍ່ໄດ້ ປ້າກໍບໍ່ໄດ້ຖາມ ປ້າບໍ່ຈັກ. ຈັກເຊັນພີ່ນ້ອງ 60 ບໍ່ ຫຼື 50? ສະບາຍດີເດີປ້າເດີ. ສະບາຍດີ. ໄດ້ແລ້ວບາດນີ້ເນາະ. ໂດຍ. ຊ່າງຕໍ່ບໍ່ຢູ່ອີກບໍ່ມື້ນີ້ກະ? ບໍ່ຢູ່ໃດ໋ ຄັນແມ່ນຢູ່ກໍເປັນມື້ອື່ນພຸ້ນແຫຼະ. ເພິ່ນໄປເຮັດວຽກ ເພິ່ນເຮັດວຽກກໍແລ້ວເນາະ. ໂດຍ ເພິ່ນໄປເຮັດວຽກ ຖ້າອັນນີ້ມາກໍຄືເຊົາເພິ່ນວ່າ. ກໍມາເຮັດໃຫ້ແມ່ ເຮັດວຽກແລ້ວ. ໂດຍ. ອັນນີ້ກໍມາພໍດີມື້ນີ້ເນາະ. ໂດຍ. ຊິເຮັດນີ້ແລ້ວບາດນີ້ເນາະ. ໂດຍ. ໃຫ້ເພິ່ນໄວ້ເຮັດໃຫ້ ຄັນເພິ່ນບໍ່ເຮັດໃຫ້ກໍຄົນອື່ນມັນກໍຢ້ານບໍ່ຄັກ ບໍ່ຄືເພິ່ນເຮັດ. ເພິ່ນເວົ້າໃດ? ໂດຍ. ຊ່າງຕໍ່ວ່າບໍ່ຄືເພິ່ນບໍ່? ເພິ່ນແນວໃດກໍໄດ້ ຄືເພິ່ນເຮັດ ເພິ່ນຊິມາເຮັດ ເພິ່ນເຮັດໃຫ້ ເພິ່ນເຮັດເອງ. ໂດຍ. 110 ລູກ ພໍດີແລ້ວຄວາມສູງຊ່ຳນີ້ເນາະ. ໂດຍ. ເພາະວ່າເຮືອນເຮົາມັນກໍບໍ່ໄດ້ສູງປານໃດເດ້. ໂດຍ. ໄດ້ລະພີ່ນ້ອງເອີຍ ໄດ້ລະ ຫຼາຍມື້ເຕີບ ເພິ່ນກຳລັງເອົາມາສົ່ງ. ງາມເນາະ ເພິ່ນເຮັດເນາະ. ແມ່ນ ເພິ່ນສ່ຽນ ແມ່ນນອນບໍ່ໄດ້ ເພິ່ນສ່ຽນມາໃໝ່ໆເລີຍເດ້ນີ້ເນາະ. ເພິ່ນກຳລັງເອົາມາສົ່ງ ເພິ່ນມາສົ່ງຫວ່າງໃດນີ້? ຫວ່າງກີ້ນີ້ບໍ່? ຫວ່າງນີ້ເດ້ ເພິ່ນຈະໄປສົ່ງ ໄປຢ້ຽມນາງສະບາຍເລີຍໄດ໋. ເອົ້າ ແມ່ນບໍ່? ໂດຍ ໄປກັບທ້າວເທີດ ທ້າວເທີດກໍມາຖ້າຢູ່ນີ້ແຫຼະ. ເພິ່ນໂທມາບອກທ້າວເທີດວ່າ ໄປຢ້ຽມນາງສະບາຍ ຊິເອົາລູກຕິ່ງໄປສົ່ງໃຫ້ປ້າແຕ໋ວ. ທ້າວເທີດລະມາບອກແມ່ປ້າ ເພິ່ນຈະເອົາລູກຕິ່ງມາສົ່ງໃຫ້ເດີ. ໃຜເອົາມາສົ່ງໃຫ້? ອ້າວ ຄືເຂົາສະແຫຼແລ້ວ. ເຈົ້າບໍ່ໄປຢ້ຽມນາງສະບາຍນຳເຮົາບໍ່ວະ? ຂີ່ລົດໃຫຍ່ໄປ. ແລ້ວປ້າກໍຊິໄປ ຢ້ານວ່າສະແຫຼລະວ່າຢ້ານຄ່ຳ ຜູ້ໃດປ້າແຕ໋ວມາ ຄັນນຳຄ່ຳແລ້ວກໍໄປບໍ່ໄດ້ ຄ່ຳມາພັດຍາກນຳແລງນຳງ່າຍ. ແມ່ນແລ້ວ ຢ້ານຄ່ຳກ່ອນເນາະ. ໂດຍ. ເພື່ອເພິ່ນມາສົ່ງອີກເນາະ. ໂດຍ ປ້າກໍຢາກໄປມື້ໜ້າ ມື້ໜ້າອັນຈັ່ງໄປ ວ່າປ້າເອົາລົດຕໍ່ໄປ ລົດຈັກໄປຕິ? ໂດຍ ລົດຈັກໄປ. ຊຸມເຮົາຍັງບໍ່ໄດ້ໄປຢ້ຽມລາວຈັກເທື່ອ. ບໍ່ໄດ້ໄປຈັກເທື່ອບໍ່? ແມ່ນ ບໍ່ຄ່ອຍໄປຈັກເທື່ອດຽວ ສອງເທື່ອນັ້ນນະ. ແຕ່ກໍບໍ່ໄດ້ໄປເລີຍ ຈັກເດືອນແລ້ວເນາະ 2 ເດືອນ 3 ເດືອນແລ້ວບໍ່ຈັກ. ໄດ້ 3 ເດືອນ ກໍບໍ່ຮອດ ໄດ້ 3 ເດືອນ. ເຫິງເຕີບເລີຍເນາະ ຟັງເວົ້ານີ້. ໂດຍ. ເຫິງເຕີບແລ້ວໄດ໋ນະ ຄັນວ່າ 2-3 ເດືອນລະ. ຈັກຊິດີຫຼືບໍ່ດີແລ້ວບາດນີ້. ຍິງຕາມເພິ່ນແລ້ວບອກແລ້ວ ໄດ້ຍິນອັນບ່າວອັນນ້ອຍວ່າ ເພິ່ນວ່າຊິອອກມານີ້ສະບາຍ ກະເພິ່ນອອກມານີ້ກະສະບາຍ ເພິ່ນຊິເຮັດເຮືອນໃຫ້ສະບາຍ ແລ້ວກະຊື້ລົດໄຖນາໃຫ້. ແມ່ນເພິ່ນວ່າບໍ່? ໂດຍ ລາງເທື່ອກໍບໍ່ໄດ້ຢູ່ໄດ໋ນີ້ ນີ້ວ່າປ້າແຕວ ໄປຢູ່ພຸ້ນແຫຼະ ດົງພຸງ. ອ້າວ ຢູ່ໃນໃສຫັ້ນນະ? ເອົ້າ ໄປຢູ່ໃນໃສວະ ເພິ່ນຊິຊື້ດິນໃຫ້ບ່ອນໃໝ່ວະ ແລ້ວກະຊິເຮັດເຮືອນໃຫ້ ເອົາປະດິນນີ້ເດ້ ປະຢູ່ນີ້ແລ້ວວະ. ເອົາໄປຢູ່ ມັນໃກ້ເອື້ອຍໃກ້ນ້ອງ ມັນຢູ່ໄກ ມັນປະກະຕ່າງແດ່ເນາະ. ປ້າລະວ່າ ໂອ້ຍ ບໍ່ເອົາໄປກະຢ່າ ໃຫ້ຢູ່ນີ້ແລ້ວ ໃຫ້ເຂົາຢູ່ນີ້ແລ້ວ ຢູ່ນີ້ມັນກະໃກ້ເອື້ອຍໃກ້ນ້ອງ ມັນກະເປັນຜູ້ຖາກໜຶ່ງໄດ໋ເນາະ. ຢູ່ໄກກັນເທື່ອເຂົາກໍບອກວ່າຟັງຖ້ອຍຮອຍຄວາມກໍມີ. ແລ້ວແຕ່ແຫຼະເນາະ. ນາງປ້າໃກ້ປ້າໃກ້ລຸງ ເອົາໄປບໍ່ສ້າງຫຍັງບໍ່ງາມ ກໍຍັງວ່າໃກ້ເອື້ອຍໃກ້ນ້ອງ ເປັນຜູ້ຖາກໜຶ່ງໄດ໋ ບ້ານເມືອງເຂົາກໍຈຽມ ໄປບ່ອນອື່ນກໍແມ່ນຢູ່ດອກ. ຫາກສຸດແລ້ວ ປ້າກໍເວົ້າໄປຊື່ໆ ປ້າກໍວ່າ ໂອ້ຍ ບໍ່ເອົາໄປກໍຢ່າ ບ່າວນ້ອຍເອີຍ ເຂົາຢູ່ນີ້ແລ້ວ. ໄປໄວ້ໄດ້ ຕອນນັ້ນຄືວ່າເຂົາບໍ່ໄດ້ຮັບເນາະ. ໂດຍ. ທາງບ້ານເຂົາຄືບໍ່ໄດ້ຮັບ ແລະເທີດກໍຄືວ່າບໍ່ໄດ້ຢູ່ໃນສຳມະໂນຕົວເລກ. ໂດຍ. ໄປຢູ່ແຖວພຸ້ນ ກໍດິນຢູ່ນີ້ເດ້ ເພິ່ນຊື້ໃຫ້ ປະຢູ່ນີ້ແລ້ວ ເພິ່ນຊິໄປຊື້ໃຫ້ບ່ອນໃໝ່. ບ່າວນ້ອຍເວົ້າກິນນີ້ດອກ ແມ່ປ້າວ່າ ໂອ້ຍ ບໍ່ເອົາເຂົາໄປກໍຢ່າ ບ່າວນ້ອຍເອີຍ ຢູ່ໃຫ້ເຂົາຢູ່ນີ້ແລ້ວ ໃກ້ເອື້ອຍໃກ້ນ້ອງ. ຖ້າສົມມຸດວ່າເນາະ. ໂດຍ. ໄປຢູ່ພຸ້ນນະ ຄັນການຈັດຕັ້ງນາຍບ້ານເຂົາເຈົ້າຮັບເອົານະແມ່ນຢູ່ ເພາະວ່າຕອນນັ້ນເຂົາເຈົ້າບໍ່ໄດ້ຮັບຮູ້ເດ້ວ່າສາວໃບໄປຢູ່. ໂດຍ. ບໍ່ຄືບ້ານນີ້ເດ້ ບ້ານນີ້ເຂົາເຈົ້າບັດຮັບຮູ້ເອົາເນາະ. ໂດຍ. ວ່າມີລຸງເດ້ ລາວເຄີຍມາຢູ່ນະ. ເຄີຍມາ. ກໍແລ້ວແຕ່ ແລ້ວແຕ່ໃຜຊິຄຸຍແນວໃດແລ້ວ. ຄະແນນວ່າໄປພຸ້ນກະ ເຂົາເພິ່ນຮັບເອົາກະດີ ກະບໍ່ ເພິ່ນບໍ່ຮັບເອົາກະວ່ານີ້ແຫຼະ. ແມ່ນແລ້ວ. ບໍ່ຮູ້ແຫຼະ ໄປຮອດພຸ້ນແລ້ວກໍຢາກກັບມາ ບັດນີ້ເຈົ້າຊິງົວໄວ້ອີກ ຢາກຍາກໄດ໋. ແມ່ນແລ້ວ ຄັນຂຶ້ນສຳມະໂນຢູ່ ຕົວເລກຢູ່ໃສແລ້ວ ກໍຢາກຂຶ້ນຫັ້ນແລ້ວ. ຍາກໄດ໋. ຢູ່ນີ້ຍັງວ່າຫັ້ນນະ ຄັນດີເຊົາເນາະ ຂຶ້ນສຳມະໂນຕົວເລກມັນກໍງ່າຍ ເຮົາມີລຸງມາຢູ່ແລ້ວ. ອ້າວ ເຂົາກໍຮູ້ຈັກທີ່ໄປທີ່ມາຂອງນາງສະໃບ ບໍ່ເປັນລູກເປັນຫຼານຜູ້ໃດເນາະ. ໂດຍ ເຈົ້າໄປຢູ່ພຸ້ນຊິຄຸຍກັບພໍ່ບ້ານ ກໍຊິຄຸຍເວົ້າໄດ້ຢູ່ດອກ ມັນກໍຍາກຍາກ ການໄປການມາຂອງເຮົາແມ່ນລະວະ. ແມ່ນແລ້ວ. ມາຢູ່ໃກ້ເອື້ອຍໃກ້ນ້ອງ ເປັນຄູ່ຖາກໜຶ່ງໄດ໋ ປ້າເວົ້າ ຄະແນນຢູ່ໃກ້ແບບແນວໜຶ່ງໄດ໋. ແມ່ນແລ້ວ. ກໍຄືວາງຫັ້ນແຫຼະ ໄປເຮັດອັນນັ້ນອັນນີ້ຂອງເຂົາຢູ່ຕາມຮ້ານຄ້າ ເຂົາວຸ້ນໄປວຸ້ນໄປວາຍຢູ່ຕາມຮ້ານຄ້າ ເຂົາຊິເວົ້າຫຍັງເຂົາກໍຈຽມໄດ໋ ນີ້ເຂົາເກັ່ງຄວາມເວົ້າຄວາມວ່າ ຢ້ານປ້າລຸງເຂົາ. ມີພີ່ມີນ້ອງເນາະ. ອ້າວ ມີເອື້ອຍມີນ້ອງ ຊິຂ້າຊິຕີເພິ່ນຍັງຕົງຍັງຈຽມໄດ໋ ຢ້ານເຂົາວ່າໄມ້ໃສ່ໂທດໄປນີ້ ມັນແນວນັ້ນນີ້ໄດ໋. ແລ້ວຈະມາບອກວ່ານາງສະໃບເຮັດອັນນັ້ນອັນນີ້ ໃຫ້ໄປຈັບໄປຜູກໄວ້ ໃຫ້ໄປເອົາ ຢູ່ພຸ້ນເນາະ. ເນາະ ກໍແລ້ວແຕ່ໃຜແຕ່ມັນເນາະ. ໂດຍ ເພິ່ນກໍເວົ້າແນວນັ້ນແຫຼະ ວ່ານ້ອຍມາເວົ້າກໍເວົ້າກັນຫຼິ້ນນີ້ແຫຼະ ເພິ່ນວ່າຊິໄປຢູ່ພຸ້ນໃດ໋ ແມ່ປ້າວ່າ ຢູ່ໃສ? ຢູ່ບ້ານໜອງພຸງແຖວຈຸຂ້ອຍພຸ້ນແຫຼະວ່າ. ເອົ້າ ວ່າດິນນີ້ນີ້ເດ້ ເພິ່ນຊື້ໃຫ້ ປະ ເພິ່ນຊິຊື້ໃຫ້ບ່ອນໃໝ່ວ່າ ເພິ່ນຊິເຮັດເຮືອນໃຫ້ຫຼັງງາມໆ. ໂອ້ຍ ແມ່ປ້າເລີຍເວົ້າວ່າ ບໍ່ເອົາໄປກໍຢ່າ ເພິ່ນວ່າ ເອີຍ ໃຫ້ເຂົາຢູ່ນຳຈຸຂ້ອຍນີ້ແລ້ວ. ຫຼືວ່າລາວຄຸຍກັບຜູ້ໃຫຍ່ແບບນັ້ນບໍ່ ເຮົາກໍບໍ່ຮູ້ເນາະ. ໂດຍ ເຮົາໄດ້ຍິນເພິ່ນເວົ້າໃນນັ້ນ ຈັກເວົ້າຫຼິ້ນເວົ້າອີ່ຫຼີ ແມ່ປ້າກໍບໍ່ຮູ້ ກໍຊິແມ່ນເວົ້າອີ່ຫຼີແຫຼະແບບນີ້ ເພິ່ນກໍບໍ່ເວົ້າຫຼິ້ນດອກເນາະ ເວົ້າເພິ່ນກໍ ປ້າວ່າ ໂອ້ ບໍ່ເອົາໄປກໍຢ່າ ວ່າເພິ່ນຢູ່ນີ້ແລ້ວ ບໍ່ນ້ອຍເອີຍ ວ່າໃຫ້ເຂົາຢູ່ນີ້ແລ້ວ ຢູ່ໃກ້ເອື້ອຍໃກ້ນ້ອງນີ້ແຫຼະ ຍັງວ່າເຮັດໃດໆກໍຍັງເຫັນຍັງຮູ້. ເຮັດຫຍັງກໍຍັງຢູ່ໃນຫູໃນຕາເນາະ. ອ້າວ ມັນກໍທຳມະດາໃດ໋. ແລ້ວບ່າວບອດແລ້ວໄດ້ໄປຈ່າຍເງິນບັດນີ້ເນາະ ຄ່າລູກຕິ່ງ. ເຮັດໃຫ້ງາມເລີຍແມ່ປ້າເອີຍ ພິເສດໃຫຍ່ ໂຕໃຫຍ່ ຕຸ້ຍເພິ່ນ ຕຸ້ຍ ຕຸ້ຍ ລູກຕິ່ງນີ້ຕຸ້ຍ ແມ່ປ້າກໍມັກບໍ່ໄດ້. ມັນບໍ່ຈອບ ໂອ້ ມາພໍດີງາມວ່າ ອູຕະງອກ. ສ່ຳນີ້ແຫຼະລູກຕິ່ງ. ໂດຍ. ລູກລະ 10,000 ບໍ? ບໍ່ຮູ້ໃດ໋. ເພາະວ່າເຮົາຊື້ນຳລາວຕອນນັ້ນລູກລະ 10,000 ມາໃສ່ເຮືອນປ້າວອນເດ້. ເອີ ບໍ່ແພງເນາະ ກໍແພງເຕີບ. ຖ້າຊື້ຢູ່ຮ້ານກໍແພງບໍ່ລູກ? ຄັນຊື້ຢູ່ຮ້ານແພງກວ່າ ເພາະວ່າລາວກໍເຮັດສົ່ງຮ້ານເຂົາຄືກັນ. ໂອ້ ກູໄດ້ລູກ 10,000 ໄມ້ ກູໄດ້ຄ່າໄມ້ກໍພໍລູກລະ 10,000. ໄດ້ ລູກ 10,000 ລາວເຮັດຂາຍໃສກໍລູກ 10,000 ລະຮ້ານເຂົາໄປຂາຍນະອີກແບບໃດ ເພາະວ່າອັນນີ້ມັນລູກຕິ່ງ 50 ເຊັນເດ້. ແມ່ນໄມ້ເຂົາເອງບໍ່? ຫື? ໄມ້ ຂ້ອຍຊື້ມາໃສ່ເຮືອນປ້າວອນເດ້. ເພາະວ່າລູກຕິ່ງນີ້ນະ ລູກຕິ່ງນີ້ ໄມ້ນະ ໄມ້ສັ້ນສ່ຳໃດເຂົາກໍເຮັດໄດ້ເດ້ ແບບວ່າໃຫ້ຫາຕັດເອົາຕາມປ່າຕາມດົງ ເຂົາກໍແກ່ມາຂາຍໂລດ. ມັນກໍໄດ້ໜາແລ້ວນະ. ຮະ? ມາ 5 ເຊັນບໍ່ໄດ້ຄວາມໜາ. ຫົກບໍ່? ຫ້າຫົກແຫຼະ. ເຮັດໄດ້. ເພາະວ່າໄມ້ທ່ອນໜຶ່ງແບບນີ້ນະ ມັນກໍໄດ້ເທົ່າໃດລູກແລ້ວນີ້ ສົມມຸດໄມ້ເທົ່ານີ້. ເອີ ຟ້າເນາະ. ເອີ ໄມ້ຊ່ຳເສົານີ້ມັນກໍໄດ້ເທົ່າໃດລູກແລ້ວ ໄມ້ຕາມປ່າ ເພາະວ່າໄມ້ນະ ມັນເຮັດໄດ້ທຸກແບບໄມ້ ກໍຊິວ່ານີ້ມັນບໍ່ຄືໄດ້ອັນແນວຍາວໆນະ. ເຂົາຜູ້ເຮັດເປັນເນາະ. ແມ່ນ. ໂອ້ ຊຽນລູກຕິ່ງ ເຮົາຊື້ລູກລະ 10,000 ນຳລາວເດ້. ຂຶ້ນ ອັນຮ້ອຍ ປາຍຊາວ ຈັກເທົ່າໃດນະ. ຖ້າຊື້ຢູ່ອັນໃນຮ້ານເຂົານະ ປະມານລູກລະ 20 ປາຍ ເພາະເຂົາເອົາເຂົ້າຮ້ານແລ້ວມັນແພງແຕ່ລະອັນ. ເສຍພາສີເນາະ. ແມ່ນແລ້ວ. ເສຍພາສີແລ້ວ ເສຍພາສີບໍ່ໄດ້. ກໍເສຍພາສີແລ້ວ ແລ້ວເຂົາເຂົ້າຮ້ານແລ້ວມັນແພງ. ແມ່ນ. ເພາະວ່າເຂົາຄັດເອົາໄດ໋ ເຂົ້າຮ້ານ ເຂົາບໍ່ໄດ້ເອົາມົ້ວທົ່ວ ໄມ້ກໍຕ້ອງໄມ້ໄດ້ແບບເຂົາອີກ. ເຂົາໄປດູ ໄປດູເບິດເນາະ. ແມ່ນ. ອັນນີ້ໄມ້ຈິກບໍ ໄມ້ຈິກ ແລ້ວໄມ້ເຊືອກພ້ອມ. ນີ້ຄືໄມ້ເກັດແຂນະ. ໜ້າຈະເປັນອາລາງພ້ອມບໍ່ຈັກ. ຢາທາສີເຂົ້າໄປກັນລຽບຮ້ອຍງາມແລ້ວ. ບໍ່ ເວົ້າພື້ນໄມ້ຫັ້ນນະ. ເອີ ໄມ້ນະມັນຫຼາຍເກຣດໃດ໋. ຫຼາຍເກຣດບໍ່? ຖ້າໄມ້ດູ່ມັນກະແພງ ໄມ້ທົ່ວໄປມັນກະຖືກ. ສັບກັນເນາະ ໄມ້ເນາະ. ແມ່ນນະ ໂຕນີ້ນະເປັນໄມ້ຈິກບໍ? ຫຼືແມ່ນ ໄມ້ຈິກ. ໄມ້ຈິກ. ຊົງມັນງາມ ຊົງມັນເຕ້ຍໆເນາະ ຕຸຍໆເນາະ. ແບບພວກນີ້ ໄມ້ຫຍັງລະ ຊົງແບບນີ້ແຫຼະມັນງາມ. ອັນລູກຕິ່ງນີ້ມັນກໍທົນຢູ່ແລ້ວ ແນວໃດກໍໄດ້ ມັນບໍ່ຖືກຝົນ ກໍຊິວ່ານີ້ ແຕ່ໄມ້ບໍ່ຖືກແດດຖືກຝົນແລ້ວຢູ່ໃສມັນກໍທົນຢູ່ແລ້ວ. ໄມ້ງິ້ວໄມ້ອີຫຍັງມັນກໍບໍ່ດອກ. ຄັນແນວຂາຍເຂົ້າຮ້ານກໍແມ່ນແຫຼະ ກໍແພງອີ່ຫຼີແຫຼະ. ຂາຍເຂົ້າຮ້ານອີກແບບ ຄືໄມ້ 48 ຄືກັນ ຢູ່ແບບວ່າໃນໂຮງເລື່ອຍແທ້ໆເຂົານະ ເຂົາຂາຍບໍ່ 60 70 ບັດນັ້ນແລ້ວເປັນແສນເຂົ້າຮ້ານແລ້ວ. ອ້າວ ກໍອີ່ຫຼີແຫຼະ. ບັດນັ້ນແຫຼະເນາະ ເພາະວ່າເຂົາຄັດເຂົາເດ້. ໂອ້ ເຂົາຄັດ ຊື້ເຂົາຕົ້ນແສນພຸ້ນລະ ຊື້ເຂົາແສນເດ້. ແມ່ນແລ້ວ. 48 ເປັນໄມ້ 48 ຫັ້ນໃດ 95,000 ໃຫ້ 48 ນະ. 56,000. ຄັກແລ້ວ ອັນນີ້ລູກຕິ່ງມັນຄັກແລ້ວ ລູກກະດິ່ງນີ້. ຄັກວ່າມັນຕຸ້ຍ. ແມ່ນແລ້ວ ມັນຕຸ້ຍ. ເຮັດໃຫ້ພິເສດເດ້ ປ້າແຕວເພິ່ນວ່າ. ພິເສດ ຕຸ້ຍ ຕຸ້ຍ. ເຮັດໃຫ້ພິເສດວ່າ ຄັດຄັກແນ່ ໂອ້ຍ. ຄັດຄູ່ອັນແລ້ວ ບໍ່ຄັດບໍ່ໄດ້ເດ້. ແມ່ນ ເຮັດພິເສດໃຫຍ່ກວ່າ ມັນຕຸ້ຍກວ່າ. ທາສີໄປກ່ອນແລ້ວຕີ ແມ່ນບໍ່? ຕິດກ່ອນຫວາ? ເອົາແລ້ວ ທາສີກ່ອນ ຈຶ່ງມາຕີເຂົ້າໄປບັດນີ້ ແມ່ນບໍ່? ເຂົາຈຶ່ງມາລຳຄືນ ມັນຈັ່ງງ່າຍ ຈະວ່າບໍ່? ເອີ ມີແຕ່ວ່າແທກຕັດໂລດແຫຼະເນາະ ເພາະວ່າລາວບໍ່ໄດ້ຕັດມາໃຫ້ເດ້ ເພາະວ່າເຮືອນປ້າແຕວມີໄຟຟ້າຢູ່ ໂດຍ ຕອນເຮືອນປ້າວອນນະ ເຮົາບອກໃຫ້ລາວຕັດໃຫ້ ຕັດໃຫ້ໂລດ 50 ເຊັນ 50 ເຊັນຖ້ວນ ແລ້ວເອົາມາແລ້ວຈັບໃສ່ໂລດນະ ໂດຍ ເພາະວ່າເຮືອນຫຼັງນັ້ນບໍ່ມີໄຟຟ້າເດ້ ເຮົາບອກ ມັນສະເໝີກັນເບິດເລີຍ ຕັດຕີໃສ່ລະບໍ່ໄດ້ແມ່ນບໍ່? ບໍ່ ບໍ່ສະເໝີ ບໍ່ສະເໝີ ບໍ່ສະເໝີບໍ່? ຍັງ ແຕ່ລະທ່ອນ ແຕ່ລະທ່ອນນະ ເອີ ບໍ່ສະເໝີກັນບໍ່? ເຂົາແນວບໍ່ສະເໝີກັນໄດ໋ ບໍ່ມີ ບໍ່ມີ ບໍ່ສະເໝີ ເອີ ລື່ນໆກັນເນາະ ລື່ນໆກັນໄດ໋ ເອີ ເຮົາຄືດຽວພຽງກັນເລີຍ ດີໃຈນຳ ດີໃຈນຳ ກຽດຕີນນີ້ເນາະ ແມ່ນ ຕ້ອງກຽດໃຫ້ມັນຊ່ຳກັນ ເອີ ມາຂຽນໃໝ່ອີກນີ້ ແມ່ນ ເຮົາທາສີກ່ອນ ຈັ່ງຊິນັ້ນ ແມ່ນ 50 ເຊັນບໍ່ ແຕ່ລະອັນນະ ເອີ ຊິກຽນປາຍ ກຽນປາຍ ຕ້ອງໄດ້ກຽນ ເອົາໄປດຽວ ບໍ່ຊ່ຳກັນໄດ໋ ລູກຕິ່ງມັນບໍ່ຊ່ຳກັນເບິດໄດ໋ ແມ່ນ ເພາະວ່າໄມ້ຄົນລະທ່ອນເດ້ ເປັນໄມ້ທ່ອນດຽວກັນນະ ມັນຊ່ຳກັນ ເພາະແນວມັນຄືອັນພຽງເບິດ ເອີ ລູກຕິ່ງນີ້ ເຮົາບໍ່ໄດ້ສັງເກດມາໄດ້ ເພາະວ່າ ທໍ່ແຕ່ວ່າເວລາອັນນັ້ນນະ ຖ້າລູກຕິ່ງປົກກະຕິນະ 60 ເຊັນ 60 ເຊັນຂຶ້ນຫັ້ນນະ ເອີ ແຕ່ວ່າອັນນີ້ເຮົາສັ່ງເອົາພິເສດລະ 50 50 ເຊັນ ເຮົາຢາກໄດ້ຕ່ຳກວ່າເດ້ ກໍງາມແລ້ວ ໄດ້ຄົບແລ້ວ 110 ໜ່ວຍເນາະ 110 ລູກ ທາງພຸ້ນອີກເດ້ ເພິ່ນໃຫ້ໄປທາງພຸ້ນອີກ ເປັນ 100 100 ນີ້ຍັງຈັກຊິຄັກຫຼືບໍ່ນີ້ເນາະ ຈັກຊິຖີ່ກັນຫຼືບໍ່ ເພາະວ່າຢາກໃຫ້ມັນຖີ່ກັນແດ່ຈັກໜ້ອຍນະ ໂດຍ ຖີ່ກັນກໍຄັກຢູ່ ໄຂ່ຕົວນີ້ຄັກພີ່ນ້ອງເອີຍ ເຂົ້າບໍ່ປ້ານີ້ ຫຼືເປັນຫຍັງ? ເຂົ້າເປືອກ ອັນມື້ວານນີ້ປ້າເອົາຜັກ ອັນກາດໃຫ້ເຂົາໄປແລ້ວບ້ານ ໄປແລກເອົາບໍ່? ສອງໂຄນ ເອົາໄປໃຫ້ເພິ່ນຂັ້ນຊົມຊື່ໆ ແລ້ວເພິ່ນກໍເລີຍວ່າຕັກເອົາເຂົ້າໃຫ້ສອບໜຶ່ງເລີຍ ເຂົ້າເປືອກບໍ່? ເຂົ້າເປືອກ ອັນກໍເອົາໃຫ້ ເອົາຜັກເຂົາໄປໃຫ້ວ່າຂັ້ນຊົມຜັກ ເອົານີ້ກິນໂລດວ່າ ເອົາມາໃຫ້ກິນບໍ່? ອັນແມ່ປ້າຊິເອົາເຂົ້າໃຫ້ເຈົ້າເອົາເມືອ ຊິກິນວ່າ ຈົມເອົາ ຈົມເອົາ ເພາະມັນບາງຜັກຈ້ະເນາະ ໂດຍ ມັນຈະເດັດເອົາ ໂດຍ ປ້າກໍຕັດ ຕັດ ປານນີ້ຍັງບໍ່ໄດ້ພໍໄດ້ໃຫ້ເອົາເຂົ້າໃຫ້ອີກວ່າ ດອກມັນບໍ່? ເທິງກົກເທິງເຫງົາຫັ້ນແຫຼະ ປ້າຕັດເອົາ ເອີ ປານຕັດແລ້ວກໍມັດເປັນໂຄນບັກໃຫຍ່ ເອົາຕັດເຂົ້າໄປ ໂອເຄ ບັດນີ້ພີ່ນ້ອງເນາະ ມາຖ່າຍເອົາລູກຕິ່ງມາຄົບແລ້ວ 110 ໜ່ວຍເນາະພີ່ນ້ອງ ຈັກລູກເທົ່າໃດແລ້ວ ເພາະວ່າເຮົາຊື້ແຕ່ເກົ້າລູກ 10 ພັນເດ້ພີ່ນ້ອງ ເອົາ ໂອເຄເດີພີ່ນ້ອງ ສຳລັບຄລິບນີ້ຊິໄດ້ຂໍໂຕກ່ອນບັດນີ້ ສຳບາຍດີພີ່ນ້ອງເດີ.